ທົ່ວ ມັນທ່ຽງແລ້ວໄດ້ເລື່ອງ. ນີ້ມືກັນ ມືປ່ອນ ມັນທ່ຽງເຮັດໃຫ້ມັນສະເໝີພີ່ນ້ອງເອີຍ ເຮັດແບບນຽນໆ ນຽນໆເລີຍ ເອົາຄັກແນ່ນີ້ເນາະ ເຮັດແບບຊັ້ນເລີຍບໍ່? ດຽວແທ້ ພໍປະມານສ່ຳນີ້ແຫຼະ ຄືຊິບໍ່ຕົກແລ້ວແຫຼະສ່ຳນີ້ເນາະ ເບິ່ງ ໂອ້ ລອງອີງດູ ນັ່ງອີງດູ ເຮົາສ່ຳໄດ້ພຽງໃດເຈົ້ານະ ລອງດູ. ມັນບໍ່ຕົກ ນັ່ງອີງດູ ເດ້ ພໍດີເລີຍ ພໍດີ ສ່ຳນີ້ພໍດີ ພໍດີງາມເລີຍ. ເອົາ ພີ່ນ້ອງ ເປີດພາບມາມື້ນີ້ ຕອນນີ້ກໍຢູ່ທີ່ເຮືອນນ້ອງນ້ຳເຊ ວ່າຊັ້ນພີ່ນ້ອງເນາະ. ສະບາຍດີເດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນເນາະພີ່ນ້ອງ ບໍ່ວ່າຊິຢູ່ໃກ້ຫຼືຢູ່ໄກ ບໍ່ວ່າຊິເປັນພີ່ນ້ອງຝັ່ງລາວຝັ່ງໄທ ບໍ່ວ່າຊິເປັນພີ່ນ້ອງທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນ້ອຍຊຽງລາຍຄືເກົ່າຄືເດີມພີ່ນ້ອງເນາະ. ນີ້ແຫຼະພີ່ນ້ອງເອີຍ ກໍມາຮອດຈອດເຖິງເຮືອນຊານນ້ອງນ້ຳເຊເພິ່ນ ກໍຄືມື້ນີ້ທາງທີມງານເນາະພີ່ນ້ອງ ຫຼືວ່າທາງອາຈານເຮົາຫັ້ນແຫຼະພີ່ນ້ອງ ທາງບ່າວລາວເນາະ ໄດ້ຊື້ສີມາໃຫ້ທາງນ້ອງນ້ຳເຊເພິ່ນ ຈັກສີທາຫຍັງກໍບໍ່ຮູ້ ທາລູກຕິ່ງບໍ ຫຼືວ່າທາແປ້ນທາພື້ນກໍບໍ່ຮູ້ຄືກັນເນາະ ກໍຊິເຂົ້າໄປຖາມເພິ່ນເລີຍວ່າເພິ່ນຊື້ມາທາຫຍັງເນາະພີ່ນ້ອງເນາະ. ໄປຊະພີ່ນ້ອງ ບໍ່ວ່າໄລຍະຫ່າງ ດຽວເຂົ້າໄປຫາທາງນ້ອງນ້ຳເຊກັນເລີຍພີ່ນ້ອງເນາະ. ໄປ ພີ່ນ້ອງເອີຍ ກໍຕົ້ມມາບາດນີ້ເຕັມກ້ອງກະລ່າງເຮືອນເລີຍບາດນີ້. ສະບາຍດີເດີເບິດສູ່ຜູ້ສູ່ຄົນ. ໂອ້ ທັງຄົນນ້ອຍກໍນອນເນາະ ສຽງອັນນີ້ສ່ຳກ້ອມນອນເນາະ ສຽງແມງອອນແອນອອນແອນນີ້ນ້ອງ. ໂອ້ ທາງນ້ອງນ້ຳໄປໃສມື້ນີ້? ຢູ່ເຮືອນຄືເກົ່າເນາະ. ໂອ້ ສະບາຍດີ ສະບາຍດີ. ໂອ້ ກິນເຂົ້າກິນນ້ຳແລ້ວບໍ່? ໂອເຄ ຮຽບຮ້ອຍພີ່ນ້ອງເນາະ. ໂອ້ ບໍ່ໄດ້ໄປຫາແຍ່ໄຂ່ມົດແດງບໍ່ມື້ນີ້ ຫຼືໃດໆ? ຢູ່ເຮືອນເນາະ. ໄປໄດ້ມື້ນະ ໄປ ທາງແມ່ ຂາຍມົດແດງມື້ນະ ທາງແມ່. ມື້ນະຄືວ່າໄປຂາຍມົດແດງໄດ້ເທົ່າໃດມື້ນະ? ຄືວ່າໄດ້ຖ້ວຍໜຶ່ງມື້ນະ ໄດ້ 20,000 ບໍ່ນະ? ໂອ້ ຖ້ວຍ ຕົວໃຫຍ່ເຕີບເລີຍເນາະ. ໄປຫາແຍ່ແຖວໃດນະ? ແຖວນີ້. ໂອ້ ຄືບໍ່ເຫັນປ່າມີເສີຍເນາະ ມົດແດງນະ. ຈະໃຊ້ປ່າ ຫຼຽວຫາປ່າ. ຮະ ມີແຕ່ສວນມັນ. ໂອ້ ມັນຢູ່ນຳໝາກມ່ວງ ຕົ້ນໝາກມ່ວງ. ອໍ ຢູ່ທາງໃຕ້ພື້ນຄັບເນາະ. ລະວັງເດ້ ຂີ້ມອດຢູ່ພຸ້ນ ຕົກໃສ່ຫົວເບິດເລີຍ. ລະວັງຄົນນ້ອຍເດີ ຫາແນວປຸກ ຕົກໃສ່ຕາ ຕົກໃສ່ຜູ້ດັງ. ຄົນນ້ອຍກໍນອນ ຍັງບໍ່ທັນໄດ້ກິນເຂົ້າເຊົ້າ. ອໍ 10 ໂມງແລ້ວເດ້ນີ້ນະ ຍັງບໍ່ພາກັນກິນຢູ່. ບໍ່ຢາກບໍ່ ຫຼືວ່າບໍ່ມີແນວກິນ? ຢາກຄືກັນ ແຕ່ຢາກຈ້ຳແຈ່ວ. ຈ້ຳແຈ່ວ ມີ ອໍ ເປັນຈັ່ງໃດເຮືອນຊານເຮົາ ແລ້ວຮຽບຮ້ອຍບໍ່ ຫຼືຍັງ? ງາມ ງາມບໍ່? ໂດຍ. ຍັງຂາດຫຍັງແດ່ຕອນນີ້ ຮະ? ບໍ່ຮູ້ ບໍ່ຮູ້ກັນບໍ່? ໂດຍ. ຖ້າໄປຖາມຊ່າງເພິ່ນນັ້ນແຫຼະ ພີ່ນ້ອງເອີຍ. ເອົ້າ ບັນໄດຄືຍັງ ດິນບລັອກເພິ່ນກໍມາເນາະ ດິນບລັອກ ເດ້ ດິນບລັອກ ກໍ່ບັນໄດ ມາແຕ່ເຊົ້າ ກັນບັນໄດເພິ່ນ ເຊົ້ານີ້ບໍ່? ໂດຍ. ໂອ້ ໃຜເອົາມາ? ບ່າວຊຽງ ບ່າວຊຽງບໍ່? ໂດຍ. ອໍ ຊຽງເອົາມາເພິ່ນເອີຍເນາະ. ຄິດວ່າຂາດອັນໜຶ່ງແທ້ມັນອັນນັ້ນເດ້ ແທ້ລາວຖ້າຄູນອັນນັ້ນເດ້ ຄູນເຮັດອັນໄດບ່ອນຢຽບຫັ້ນແຫຼະ ໜ້ອຍເນາະ. ອັນນີ້ກໍ ປໍ ທາສີ ຕາກແຫ້ງບໍ່ທັນແຫ້ງບໍ່ນະ ມີແຕ່ ມື້ນີ້ຊ່າງເພິ່ນເຮັດຫຍັງມື້ນີ້ ເຂົ້າປະຕູບໍ່? ໂດຍ. ເຂົ້າປະຕູ ເຂົ້າອັນຂອງຢຽບເນາະ. ສີເພິ່ນທາແລ້ວແລ້ວບໍ່ ລູກຕິ່ງທັງໝົດ? ຍັງບໍ່ແລ້ວ ຍັງ ຍັງບໍ່ແລ້ວເນາະ. ໂດຍ. ໄປຊະ ຂຶ້ນໄປເບິ່ງເພິ່ນເຮັດຂຶ້ນອັນນັ້ນເນາະ ວ່າເພິ່ນໃສ່ບານປະຕູແນວໃດ ພີ່ນ້ອງເອີຍ. ແລ້ວກໍທາງອາຈານເພິ່ນຊື້ສີມາ ພີ່ນ້ອງເນາະ ເພິ່ນກໍໄດ້ຈັກສີມາທາຫຍັງກໍບໍ່ຮູ້ ດຽວຂຶ້ນໄປເບິ່ງກ່ອນ ພີ່ນ້ອງເອີຍ. ຕະ ຂຶ້ນກ່ອນ ພີ່ນ້ອງເອີຍ ບາດນີ້ ປຶບ ໂອ້ຍ ບັນໄດສູງຄັກແທ້ເນາະ. ອໍ ຄິວສີອື້ເລີຍ ຂຶ້ນມາເທິງນີ້ ຫອມສີຂະໜາດ. ໂອ້ໂຫ ເຕັມປະກຶ້ງເລີຍພຸ້ນ. ທາງນີ້ກໍບໍ່ໄດ້ນຸ່ງໂສ້ງນຸ່ງເສື້ອເລີຍບໍ່ນີ້? ປາໂຕ ສະບາຍດີພໍ່ເດີ ສະບາຍດີ ສະບາຍດີທາງຊ່າງ ແລ້ວກໍທາງອາຈານເຮົາເນາະ. ໂອ້ຍ ສະບາຍດີ ໂອ້ຍ ມື້ນີ້ອາຈານຖືຊື້ສີມາໃສ່ຫຍັງເກາະ? ມາທາໂຕໃດນະ? ທາຂອບນີ້ບໍ່? ໂອ້ ໂດຍ ໂດຍ ຂອບນີ້ແຫຼະ ເອົາໄປມາຕັດກັນເດ້. ສີແດງເດ້ ເຂົາເອົາມາທານະ. ອໍ ມັນຈະສີຕັດກັນຄືແບບເຫັນຊັດເຈນເລີຍແຫຼະພີ່ນ້ອງເນາະ. ແລ້ວເຮົາທາສີເຂົ້າໄປມັນກໍຊິຂາວ. ກັນເນາະ. ໂດຍ ໂດຍ ໂດຍ. ຕອນນີ້ ເພິ່ນກຳລັງລົງມືອັນ ໂອ້ ອັນນີ້ຢູ່ ຕິດບານພັບ ໂອ້ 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 ລະວັງ ລະວັງ ຕິດບານພັບໃສ່ບານປະຕູໜ້າຕ່າງຢູ່ເນາະ. ລາວກໍເຮັດລະອຽດເດ້ ລາວເຈາະແລ້ວລາວກໍເອົາບານພັບມາວາງໃສ່ ເອົາເຈາະອອກເລີຍ ເອົາບານພັບມາວາງໃສ່. ໂອ້ ບໍ່ໄດ້ເຮັດເອົາຢູ່ເທິງເດ້ ຊ່າງບາງຄົນກໍມັກງ່າຍນະ. ບໍ່ຄືກັນເນາະ ແຕ່ລະຄົນເນາະ ບໍ່ຄືກັນ ຕ່າງ ຕ່າງກັນແຮງ. ຄືວ່າແບບ ຄືວ່າຕ້ອງການ ນີ້ເຫັນບໍ່ ນີ້ເວລາເຮົາພັບເຂົ້າໄປນີ້ ມັນກໍຊິສ່ຳກັນ. ໂຕຢູ່ຂ້າງນອກນີ້ຊິສ່ຳກັນ. ເວລາຖ້າເຮົາບໍ່ເຈາະນີ້ ມັນຊິເງີງໆ. ເຈາະເລີຍ. ອັນນີ້ມຸມນີ້ກໍເຈາະ ນີ້ເພິ່ນເຈາະ ເຈາະໃສ່ເບິດເລີຍພີ່ນ້ອງເນາະ. ຄືຊິແຈບດີຢູ່ ແຈບ ແຈບ. ມາ ມາ ໃສ່ຂ້າງນອກເລີຍ ເພິ່ນບໍ່ ຄືເຮືອນນ້ອງປູນາກໍຊ່າງແຫຼະພີ່ນ້ອງ ຫາກະເຫັນຜົນງານເຮືອນນ້ອງປູນາ ແລ້ວກະເຮືອນນ້ອງນີ້ແຫຼະ. ນ້ອງນ້ຳພີ່ນ້ອງເນາະ. ໃນອະນາຄົດຖ້າເບິ່ງນຳກັນເນາະ ກັນວ່າມີຫຼານຕໍ່ໄປເນາະ. ເຈົ້າບໍ່ໄດ້ເຮັດນາແລ້ວຫວາ? ຊ່າງແຫຼະບໍ່ໄດ້ເຮັດນາ ບໍ່ໄດ້ເຮັດນາເນາະ ມີແຕ່ຊື້ເອົາ. ສີອາຈານມາຊື້ມາ ສີມາທາ ທາວົງກົບບໍ່ ຫຼືວ່າທາ ທາວົງກົບ ທາວົງກົບ ແມ່ນໆ ທາວົງກົບໃຫ້ມັນເປັນສີຂາວ ທາຂອບ ສີຂາວ. ອໍ ແມ່ນໆ ຕ້ອງເອົາສີຂາວ ມັນຕັດກັນ ຈະເອົາເປັນສີດຽວກັນໂລດ ມັນກໍຊິບໍ່ຄົມຄືນກັນ. ແມ່ນໆ ມັນຊິບໍ່ຕັດກັນ. ໃຫ້ມັນຕັດກັນຄືຕາເບິ່ງຫັ້ນແຫຼະ. ແມ່ນໆ ຕາເບິ່ງນຳກັນ ວ່າມັນຊິສ່ຳໃດ ສ່ຳໃດ. ຕົວນີ້ກໍເອົາມັດລົງ ຕົວນັ້ນມັນຈັບນີ້ ມັນກໍເອົາມັດໃຫຍ່ກໍໄດ້ເດີ ເອົາມືຫັ້ນກໍໄດ້ເນາະ. ໂອ້ ຢ້ານມັນບໍ່ໄດ້ຢູ່ກໍໄດ້ ຢ້ານມັນຂາດມັນຫຍັງຫັ້ນນະ. ມືຫັ້ນກໍໄດ້ ໂອ້ ຫັ້ນກໍໄດ້. ລອງຕົກເຮືອນເດີ ຜູ້ໃດຊິມາຈັກໜ້ອຍ. ເປັນຈັ່ງໃດນ້ອງນ້ຳ? ຄັກຢູ່ບໍ່? ງາມ ງາມ ອໍ ບໍ່. ໂອ້ຍ ຢູ່ປ່າ ໄດ້ຂອບແລ້ວ. ເຮົາເຈາະແບບນີ້ເນາະພີ່ນ້ອງ ເອົາອັນນີ້ແລ່ນຂອບເອົາ. ອໍ ໂຕ ພີ່ນ້ອງເອີຍ ບາດນີ້ເນາະ ລາວກະທາເປັນທີ່ຮຽບຮ້ອຍແລ້ວເນາະ ຄືຊິແຫ້ງໝົດແລ້ວແຫຼະພີ່ນ້ອງເອີຍເນາະ. ຝົນຂຶ້ນມານີ້ແຫຼະນີ້ ໂອ້ ເສຍທີແຕ່ລົມພັດ ເບິ່ງ ລົມພັດອັນຂີ້ດິນຂີ້ຝຸ່ນຕົກໃສ່ເປັນເມັດເປັນເມັດເນາະ. ໂຕ ທາງນ້ອງນ້ຳເພິ່ນກະຄືຊິລໍແລ້ວແຫຼະ ບາດນີ້ຄືຊິແລ້ວແລ້ວແຫຼະ ໃກ້ຊິແລ້ວແລ້ວແຫຼະ. ມື້ນີ້ອາດຊິແລ້ວບໍ່ ຫຼືບໍ່ແລ້ວກໍບໍ່ຮູ້ກັນເນາະພີ່ນ້ອງ ກໍຖ້າລໍເບິ່ງນຳກັນພີ່ນ້ອງເອີຍ. ນີ້ ເພິ່ນກຳລັງອັນໃສ່ບານປະຕູຢູ່ເນາະ ບານປະຕູ ຫຼືວ່າປ່ອງຢ້ຽມຫັ້ນແຫຼະ ແລ້ວກໍລໍແຕ່ບັນໄດ ກໍຊິເບິດປະມານນີ້ແຫຼະພີ່ນ້ອງເນາະ. ເຮືອນຊານເພິ່ນກໍໄດ້ ກໍຄືຊິບໍ່ມີຫຍັງຫຼາຍ ຖ້າວ່າມີຫຍັງຫຼາຍກໍຖ້າລໍທາງທີມງານເພິ່ນຊິມີງົບຫຍັງເຂົ້າມາບໍ່ ເຮັດແບບເທພື້ນບໍ່ ຫຼືວ່າເຈາະ ອ້ອມແອ້ມແບບລະເລັກລະນ້ອຍຫັ້ນແຫຼະພີ່ນ້ອງເນາະ. ກໍຊິປະມານນີ້ແຫຼະພີ່ນ້ອງເອີຍ. ໂອ້ ນີ້ກໍທາພ້ອມ ນີ້ກໍຕັ້ງນີ້ກໍໄດ້ ທາເສີຍເນາະ. ເຂົາທາວານ. ໂອ້ ທາວານບໍ່? ໂດຍ. ນີ້ເດ້ ບ່ອນລາວເຮັດອັນນີ້ວານນີ້ ບ່ອນອີງເນາະ. ຖ້າບໍ່ໃສ່ອີງກໍຫງາຍມາເລີຍ ຮຽບຮ້ອຍເລີຍ ໄດ້ປິ່ນຫຼັງຄາ ຫງາຍຫົວສັກກິນເອງແລ້ວ ບໍ່ໃສ່ອັນນີ້ຮຽບຮ້ອຍເອີຍ. ແລ້ວກໍແຕ່ງໃສ່ພີ່ນ້ອງ ທາງຊ່າງ ນັ່ງພໍໄດ້ອີງ. ຖ້າວ່າເຮັດສູງຫຼາຍມັນກໍຊິຂີ້ຮ້າຍພີ່ນ້ອງເອີຍ ລາວວ່າ ທາງຊ່າງລະເຮົາເພິ່ນວ່າວານເນາະ. ກ ກໍເອົາພໍປະມານສ່ຳນີ້ແຫຼະ ຄືຊິບໍ່ຕົກແລ້ວແຫຼະສ່ຳນີ້ເນາະ. ເບິ່ງ ນ້ອງລອງອີງດູ ນັ່ງອີງດູ ເຮົາສ່ຳໄດ້ພຽງໃດເຈົ້ານະ ລອງດູ ມັນບໍ່ຕົກ ນັ່ງອີງດູ ເດ້ ພໍດີເລີຍ ພໍດີ ສ່ຳນີ້ພໍດີ ພໍດີງາມເລີຍ. ໂອ້ ອັນນີ້ເພິ່ນເຮັດຕໍ່ກັນອີກບໍ່ນີ້? ແມ່ນໆໆ ໂດຍ ແບບບໍ່ງ່າຍເລີຍ ສ່ຳນີ້ແຫຼະພໍດີ ພໍດີບໍ່ງ່າຍ ພໍດີເຮົາພິງເນາະ ບໍ່ຕໍ່ນີ້ມັນຕ່ຳໂພດ ຢ້ານພິງຢ້ານຫງາຍຫຼັງ. ເອີ ນີ້ແຫຼະ ອັນນີ້ລາວກໍຍຶດໄວ້ເນາະພີ່ນ້ອງ ທາວານນີ້ຕິ ນີ້ກໍໄດ້ ຍຶດໄວ້. ຄືທາງຂ້າງນີ້ເພິ່ນທາແລ້ວເບິດແລ້ວເນາະ? ໂດຍ ທາໝົດແລ້ວ. ເຮັດໄດ້ ມັກຢູ່ບໍ່? ມັກ ງາມຢູ່ ງາມເນາະ. ໂດຍ ແຕ່ວ່າທາງນັ້ນບໍ່ໄດ້ເຮັດ ຕົວນີ້ກໍເຫຼືອຮູ້ແລ້ວ ສ່ຳນີ້ກໍເຮັດ ສ່ຳນີ້ຄືໂອເຄເລີຍ ສ່ຳນີ້ກໍ ເປັນສີເຄືອບເງົາຊື່ພີ່ນ້ອງ. ແມ່ນ ເພິ່ນບໍ່ໄດ້ທາສີໄມ້ ແບບເຄືອບເງົາຊື່ໆ ສີເຄືອບເງົາ ໃຫ້ມັນເງົາ. ເຄືອບເງົາຊື່ ໂອ້ ລະແອມ ຈອບແຈບຄັກອີ່ຫຼີເນາະ ຂີ້ກ້ຽມຈົນໄຕ່ບໍ່ຢາກໄດ້ບໍ່ຈັກອັນນີ້ ລອງພະລາດເດີ ຂີ້ກ້ຽມເອີຍ ໄຕ່ບໍ່ຖືກບ່ອນ. ລູກຕິ່ງຍັງເຫຼືອສີ່ອັນບໍ່? ເຫຼືອຈັກອັນ ສອງ ສີ່ ຫົກ ແປດ ເກົ້າ 10 ເພາະວ່າມັນເຫຼືອນຳໂຕທີ່ວ່າເພິ່ນນີ້ແຫຼະພີ່ນ້ອງເອີຍ. ຖ້າວ່າເພິ່ນບໍ່ໃສ່ແອ້ມອັນນີ້ກໍຄືຊິພໍດີລູກຕິ່ງ ເພາະວ່າເພິ່ນແອ້ມເນາະ ແອ້ມໃຫ້ລົມ ຫຼືວ່າພະເຂົ້າມາຫັ້ນແຫຼະ. ສ່ວນຫຼາຍລົມມັນມາທາງພີ້ ແຕ່ລົມພັດຝົນມາເນາະ. ໂອ້ຍ ສ່ຳນີ້ກໍຖືວ່າງາມແລ້ວພີ່ນ້ອງເອີຍ ເຮັດໃສ່ບໍ່ເບິດກໍໄດ້ທາງນີ້ກໍ ນີ້ເດ້ ໄດ້ລົງພີ່ນ້ອງ. ຕິ່ງຍັງເຫຼືອຫຼາຍຢູ່ ໃສ່ບັນໄດເດ້ ໃສ່ບັນໄດອີກບໍ່? ເພື່ອເພິ່ນໃສ່ລະຕິ ຍັງເບິ່ງນີ້ໃສ່ແລ້ວ. ເອີ ເພິ່ນໃສ່ດູກ່ອນພີ່ນ້ອງເນາະ. ແບັດຈັກກ້ອນຢູ່ໃນນີ້? ແບັດມັນຈັກກ້ອນຢູ່ໃນນີ້? ກ້ອນດຽວເນາະ. ແຮງເຕີບເນາະ ກຸ້ມເບິດມື້ເລີຍບໍ່? ບໍ່ໄດ້ສາກເລີຍບໍ່? ກຸ້ມບໍ່? ມັນເກະກະໜ້ອຍເນາະ. ມັນທ່ຽງແລ້ວໄດ້ເລື່ອງ. ນີ້ມືກ່ອນ. ທາງນີ້ກະເກັບງານທີ່ວ່າທີ່ນີ້ແຫຼະ. ມັນທ່ຽງເຮັດໃຫ້ມັນສະເໝີພີ່ນ້ອງເອີຍ. ເຮັດແບບນຽບໆນຽນໆເລີຍ. ເອົາຄັກແນ່ເລີຍເນາະ. ເຮັດໃຫ້ມັນຄັກໆງາມໆເລີຍເນາະ. ແຕ່ງຕົວງາມ. ເຮັດແບບຊັ້ນເລີຍບໍ່? ດຽວແທ້. ມັນບໍ່ເຂົ້າເນາະ ລາວວ່າຕ້ອງແລ່ນ. ໂອ້ ຂອບມັນຍັງຕ່ຳກັນຢູ່ເນາະພີ່ນ້ອງ ໃຫ້ມັນສະເໝີກັນ. ເຂົ້າບໍ່ ເຂົ້າບໍ່? ຮຽບຮ້ອຍ ໃສ່ກ່ອນ. ອ່ະເນາະພີ່ນ້ອງ ກະເຮືອນນ້ອງນ້ຳມື້ນີ້ກະຊິປະມານນີ້ເນາະພີ່ນ້ອງ. ຕອນນີ້ທາງຊ່າງ ທີມງານທາງຊ່າງແຫຼເພິ່ນກຳລັງບຸກເບີກຢູ່ເນາະພີ່ນ້ອງ ວ່າເຮັດບານປະຕູປ່ອງຢ້ຽມຫັ້ນແຫຼະ ທາສີຂອບແຄບເນາະພີ່ນ້ອງ. ກະເຮັດບັນໄດ ມື້ນີ້ກະທາງອາຈານເຮົາກະຊື້ສີມາ ແລ້ວກະທາງບໍ່ຊຽງເພິ່ນກະໄດ້ເອົາດິນບລັອກມາເຮັດ ຂັດອັນບ່ອນບັນໄດເນາະ ບ່ອນຢຽບບັນໄດຂຶ້ນຫັ້ນແຫຼະພີ່ນ້ອງເນາະ. ກະຊິປະມານນີ້ແຫຼະມື້ນີ້ພີ່ນ້ອງເນາະ. ທາງຊ່າງເພິ່ນກະເຮັດບັນໄດເມື່ອວານກະແລ້ວເປັນທີ່ຮຽບຮ້ອຍ ມື້ນີ້ກຳລັງ ຈັກຊິແລ້ວຫຼືບໍ່ແລ້ວ ກະຖ້າລໍ EP ຕໍ່ໄປເນາະພີ່ນ້ອງ. ພຸ້ນແຫຼະ ຖ້າເພິ່ນເຮັດປ່ອງຢ້ຽມແລ້ວ ກະຊິເປັນທາງທີມງານອາຈານເພິ່ນ ແລ້ວກະທາງບ່າວບຸນ ບ່າວຊຽງ ຊ່ອງຕ່າງໆເນາະພີ່ນ້ອງ ສາມາດໄປເບິ່ງໄປດູໄດ້ເນາະພີ່ນ້ອງເນາະ. ທາງບ່າວນ້ອຍກະຊິກັບບ້ານມື້ນີ້ພີ່ນ້ອງເນາະ ເພາະວ່າກັບກະທັນຫັນເລີຍພີ່ນ້ອງເອີຍມື້ນີ້ ເພາະວ່າແໜ້ນເອິກແຮງເນາະພີ່ນ້ອງ. ກະຄືຊິລົງໄປພັກຟື້ນກ່ອນຈັກອາທິດໜຶ່ງເນາະພີ່ນ້ອງ ກະຊິພຸ້ນແຫຼະ ໄປຢ້ຽມໄປຢາມພໍ່ແມ່ພີ່ນ້ອງເຂດໃກ້ເຮືອນຄຽງທາງບ້ານເນາະ ບ້ານບ່າວນ້ອຍເອງເນາະ. ຖ້າວ່າພັກຟື້ນມາໄດ້ພີ່ນ້ອງເນາະ ຕອນນີ້ກະ ໂອ້ ພີ່ນ້ອງ ແໜ້ນໜ້າເອິກແຮງເນາະ ກະບໍ່ຮູ້ວ່າເປັນຫຍັງຄືກັນພີ່ນ້ອງ. ລອງໄປຕວດຢູ່ບ້ານກ່ອນເນາະພີ່ນ້ອງ ພັກຟື້ນຈັກອາທິດໜຶ່ງ ຖ້າວ່າມັນດີໄວກະຊິຂຶ້ນມາເນາະພີ່ນ້ອງເນາະ. ໄປຊະພີ່ນ້ອງ ພົບພໍ້ກັນ EP ໜ້າ. ສຳລັບ EP ນີ້ກະຂໍກ່າວຄຳວ່າ ສະບາຍດີພີ່ນ້ອງ ສະບາຍດີ.